ສະບາຍດີ, ມື້ນີ້ມາພົບກັບໂບເນາະ. ທັກທາຍສະບາຍດີກັບທຸກຄົນເນາະ ທີ່ສົນໃຈໃນເລື່ອງການຮ້ອງເພງ ແລະກະສົນໃຈໃນດົນຕີ ທີ່ມັກຮັກມັນເນາະ ແລະກະຢາກເລີ່ມຕົ້ນຮຽນຮ້ອງເພງເນາະ ວ່າມີວິທີການຈັ່ງໃດ. ກະມື້ນີ້ກະສະບາຍໆເນາະ ໂບຈະມາບອກກັບຄົນທີ່ຢາກຈະເລີ່ມຕົ້ນ ແລະກະມີວິທີການຈັ່ງໃດແດ່ທີ່ຈະເລີ່ມຕົ້ນເນາະ. ເຊິ່ງງ່າຍໆກໍຄືວ່າ ການຮ້ອງເພງນີ້ມັນກໍບໍ່ໄດ້ແມ່ນເລື່ອງลี้ລັບ ຫຼືວ່າເປັນເລື່ອງທີ່ຍາກເກີນໂຕ ແລະກໍບໍ່ແມ່ນວ່າເປັນສະເພາະຂອງຄົນບາງຄົນເທົ່ານັ້ນເນາະ. ເພາະວ່າທຸກຄົນສາມາດຮ້ອງເພງໄດ້ ແລະກໍສາມາດຫຼິ້ນດົນຕີໄດ້, ທຸກຄົນສາມາດເປັນໄດ້ໝົດເນາະ ຖ້າວ່າໃຈຮັກ ແລະກະເອີ້ນວ່າມັນກະເປັນສາດອີກສາດໜຶ່ງ ຫຼືວ່າເປັນງານສິລະປະອີກສິລະປະໜຶ່ງທີ່ວ່າ ຖ້າວ່າຜູ້ໃດເຂົ້າໃຈມັນເນາະ ກະຈະເປັນໄວ ແລະກະມີການພັດທະນາໄວເນາະ. ເຊິ່ງວ່າເຮົາຈະມາຮຽນຮູ້ກັນວ່າ ຈະຕ້ອງເຮັດຈັ່ງໃດແດ່ທີ່ຈະໃຫ້ເຮົາໄດ້ຮຽນຮູ້ກ່ຽວກັບການຮ້ອງເພງນີ້ ວ່າຈະມີວິທີການຈັ່ງໃດແດ່ ວ່າຈະຮ້ອງຈັ່ງໃດໃຫ້ມັນ ສຽງຂອງເຮົາຈະມີການພັດທະນາຂຶ້ນ ຫຼືວ່າເສັ້ນສຽງຂອງເຮົາຈະດີຂຶ້ນ ຫຼືວ່າຮ້ອງເພງໄດ້ດີຂຶ້ນ ຮ້ອງເພງໄດ້ມ່ວນຂຶ້ນ ໄດ້ໄພເລາະຂຶ້ນເນາະ. ເຊິ່ງມື້ນີ້ໂບຈະໃຫ້ທຣິບ ແລ້ວກະໃຫ້ຂໍ້ຄິດເລັກໆນ້ອຍໆກັບຄົນທີ່ເລີ່ມຕົ້ນຮ້ອງເພງເນາະ. ດຽວໄປຮຽນຮູ້ກັນເລີຍ. ໂອເຄເນາະ ກະມາຮຽນຮູ້ກັນຕໍ່ເນາະ ກັບວິທີການຮ້ອງເພງເນາະ ຫຼືວ່າຄົນທີ່ສົນໃຈຢາກຈະຮຽນຮູ້ເລື່ອງການຮ້ອງເພງເນາະ ວ່າມັນມີຂັ້ນຕອນຈັ່ງໃດແດ່ ມັນຄືຍາກແທ້. ບາງຄົນກໍບໍ່ເຂົ້າໃຈວ່າຈະຕ້ອງເລີ່ມຕົ້ນຈັ່ງໃດເນາະ. ໂບເອງຢາກຈະບອກວ່າ ການຝຶກຮ້ອງເພງນີ້ເຮົາຕ້ອງຝຶກດ້ວຍຄວາມມັກຮັກ ແລະກະຕ້ອງເປັນຕົວຂອງຕົວເອງໃຫ້ຫຼາຍທີ່ສຸດເນາະ. ຄືການເລີ່ມຕົ້ນແລກໆທີ່ໂບໄດ້ຝຶກເນາະ ກະເລີ່ມຕົ້ນຈາກເພງທີ່ຕົວເອງມັກເນາະ ແລະກະຟັງໄປເລື້ອຍໆ ຟັງໄປເລື້ອຍໆ ມັນຈົນວ່າເພງມັນຊຶມເຂົ້າຫົວເຮົາ ດົນຕີ ຫຼືວ່າຄວາມຮູ້ສຶກຂອງເພງ ອາລົມຂອງເພງມັນຊຶມເຂົ້າຫົວເຮົາ ແລ້ວເຮົາກະຈະຢາກຈະຊ້ອມມັນບາດນີ້ ແລ້ວກະເລີ່ມ ຖ້າວ່າຟັງເພງຫຼາຍໆ ຄວາມຮູ້ ຫຼືວ່າອາລົມຂອງເພງມັນຈະເຂົ້າຫົວຂອງເຮົາເອງໂດຍອັດຕະໂນມັດເນາະ. ສະນັ້ນເຮົາຕ້ອງຫາເພງທີ່ເຮົາຖະໜັດກ່ອນວ່າ ເຮົາຈະຮ້ອງເພງສະໄຕໃດ ແລ້ວກໍຟັງເພງນັ້ນຫຼາຍໆເນາະ. ເລີ່ມຕົ້ນຈາກຈຸດໆນີ້ເນາະ. ໂອເຄ ແລ້ວກໍອີກຢ່າງໜຶ່ງທີ່ໂບຢາກຈະໃຫ້ກັບຄົນທີ່ເລີ່ມຮ້ອງເພງເນາະ ທີ່ຈະມີໄວ້ຕິດຕົວຕະຫຼອດເລີຍ ກໍຄືວ່າມີຄວາມເຊື່ອວ່າຕົວເອງຕ້ອງເຮັດໄດ້ ແລະກະເຊື່ອວ່າຕົວເອງເປັນສິລະປິນຄົນໜຶ່ງເນາະ. ເຮົາຈະຕ້ອງມີຄວາມຮູ້ສຶກ ແລະກະມີຟີລລິງວ່າຕົວເອງເປັນສິລະປິນ. ຄິດຫາໄອດອລທີ່ວ່າເປັນແຮງບັນດານໃຈໃຫ້ກັບເຮົາເນາະ, ມັກຜູ້ໃດກໍໄດ້ ຄືເອົາຄົນໃດຄົນໜຶ່ງທີ່ເຮົາມັກຫັ້ນແຫຼະ ມາເປັນແຮງຜັກດັນ ຫຼືວ່າເບິ່ງຄອນເສີດຂອງເຂົາເຈົ້າເລື້ອຍໆກໍໄດ້ເນາະ ຫຼືວ່າຟັງເພງຂອງເຂົາເຈົ້າເລື້ອຍໆ ຟັງອາລົມເພງຂອງເຂົາເຈົ້າ ຫຼືວ່າສຶກສາກ່ຽວກັບປະຫວັດ ຫຼືວ່າວິທີຄິດຂອງເຂົາເຈົ້າ ວ່າເຂົາເຈົ້າມີວິທີຄິດຈັ່ງໃດ ເຂົາຊ້ອມຈັ່ງໃດ ຫຼືວ່າອີ່ຫຍັງ ກະເຮົາຕ້ອງຊອກຮູ້ເອງເດ້ ໂຕນີ້ເຮົາຕ້ອງຊອກຮູ້ເອງເນາະ. ເພາະວ່າເລື່ອງຮ້ອງເພງນີ້ມັນຈະຕ້ອງເລີ່ມຈາກຄວາມມັກຮັກທີ່ແທ້ຈິງ ເພາະວ່າມັນເປັນງານສິລະປະທີ່ວ່າມັນຕ້ອງມີຢູ່ໃນຕົວຕົນເຮົາແທ້ຈິງ ແລ້ວເຮົາຈຶ່ງຈະພັດທະນາມັນໄດ້ໄວ ແລະກະເຮັດໃຫ້ເຮົາໄດ້ສາມາດໄປຕໍ່ໄດ້ເລື້ອຍໆເນາະ. ຝາກໄວ້ສ່ຳນີ້ແລ້ວກັນເນາະ ສຳລັບຄລິບນີ້ເນາະ. ຂໍໃຫ້ທຸກຄົນມີຄວາມຕັ້ງໃຈ ແລະກະຝຶກຝົນຢ່າງຕໍ່ເນື່ອງເນາະ. ແລ້ວເຈີກັນໃນຄລິບໜ້າເດີ. ບາຍບາຍ. Thank you.